ໂຄວິດ-19 ແຜ່ລະບາດຢ່າງໄວວາໃນທົ່ວໂລກ. ປັດຈຸບັນມີຜູ້ຕິດເຊື້ອແລ້ວຫຼາຍລ້ານຄົນ ແລະ ຫຼາຍໆປະເທດໄດ້ປະຕິບັດມາດຕະການຢ່າງຖືກວິທີ ແລະ ເຄັ່ງຄັດ, ໂດຍສະເພາະແມ່ນການລ້າງມືເລື້ອຍໆ, ໃສ່ໜ້າກາກອັດປາກ ແລະ ດັງເປັນປົກກະຕິ, ຈຳກັດການເດີນທາງ, ການຮັກສາໄລຍະຫ່າງການ 1 ຫາ 2 ແມັດ, ຫ້າມຊຸມນຸມຊຸມແຊວ ແລະ ສິ່ງສຳຄັນອີກຢ່າງໜຶ່ງທີ່ປະຕິບັດໄດ້ຜົນເປັນຢ່າງດີກໍຄື ໄປກັກຕົວຢູ່ສະຖານທີ່ທາງການຈັດໃຫ້. ເວົ້າສະເພາະແມ່ນຜູ້ທີ່ເດີນທາງມາຈາກຕ່າງປະເທດທີ່ມີການແຜ່ລະບາດຂອງພະຍາດໂຄວິດ-19. ການປະຕິບັດໄລຍະຫ່າງ ຢາກໃຫ້ທາງອຳນາດການປົກຄອງຂັ້ນບ້ານ, ຄະນະຮັກສາສຸຂະພາບຂັ້ນບ້ານ ຊ່ວຍເປັນຫູເປັນຕາໃນການເຝົ້າລະວັງ. ຖ້າມີຄົນມີອາການໄຂ້ ຫຼື ໄອນີ້ເນາະ, ອຳນາດການປົກຄອງບ້ານຕ້ອງລາຍງານມາຫາສຸກສາລາເນາະ. ຖ້າວ່າເຮົາສາມາດຄວບຄຸມໄດ້ໄວ, ເຮົາກໍສາມາດຈຳກັດການແຜ່ເຊື້ອບໍ່ໃຫ້ແຜ່ໄປໃນວົງກວ້າງໃນຊຸມຊົນນະ. ຫຼັງຈາກເດີນທາງກັບປະເທດຂອງຕົນ, ນ້ອງກໍພະຍາຍາມປະຕິບັດຢ່າງເຂັ້ມງວດ ແລະ ເຕັມທີ່ເນາະ ດ້ວຍການໃສ່ຖົງມື, ຜ້າປິດປາກ, ພົກເຈວແອລກອຮໍ ແລ້ວກໍບໍ່ຮູ້ວ່າເຮົາຈະສາມາດປ້ອງກັນໄດ້ດີພຽງພໍບໍ່ ເພື່ອທີ່ຈະເປັນການຫຼຸດຜ່ອນຄວາມສ່ຽງໃຫ້ກັບສັງຄົມ. ແລະ ນ້ອງຮູ້ສຶກວ່າ ໂອ້ ການກັກຕົວສຳລັບຄົນທີ່ ມາຈາກຕ່າງທີ່ມີຄວາມສຳຄັນຫຼາຍ ນ້ອງນະ ນ້ອງນະ ມາອອບປົວຕາກົງຊົ່ວຊະນະ ເຕວະຊາຈິຕາເດີນະ ນະມໍ ນະມໍມົວ ນະມໍລະຊາດເຕົາປົວກົງນະ. ຢູ່ບ້ານຊ່ວຍຕ້ານພະຍາດອັກເສບປອດໂຄວິດ-19 ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນແມ່ຍິງລາວ, ອົງການຢູນິເຊັຟ ແລະ ອົງການຢູເສດ. ກໍໄດ້ບາຂຽວເທຍຈະເນາະ ມາໄດ້ບາຂຽວນະ ບາຂຽວນະ ທີ່ຕາຊານະ ໄປເຈົ້າຈີນະ. ເຈົ້າ ສະບາຍດີອີກເທື່ອໜຶ່ງເນາະ. ປະຊາສຳພັນເຖິງພາກສ່ວນທີ່ມາບໍລິການສັກຢາປ້ອງກັນພະຍາດໂຄວິດ-19 ໃນຮອບນີ້. ຖ້າວ່າທ່ານມາແລ້ວ ກໍຖາມທ່ານໝໍເບິ່ງວ່າບັດຄິວຫັ້ນໄດ້ແລ້ວບໍ່ເນາະ. ເພາະວ່າທ່ານໃດໄດ້ບັດຄິວ ກໍຊິສາມາດສັກຢາໄດ້ມື້ນີ້ເນາະ. ພວກເຮົາຊິສັກແຕ່ຕອນເຊົ້າ ເພາະຢາພວກເຮົາມີປະມານ 200 ປາຍຄົນ.